ະບາຍດີອາຈານ, ນ້ອງຊື່ນາງ ເພັດສີ ອິນທາວອນ ເປັນນັກສຶກສາພະຍາບານປີທີ 1 ລຸ້ນທີ 14. ມື້ນີ້ຈະມາອັດຄລິບສາທິດການສັກຢາ ການສັກກາກສີດ. ກ່ອນຈະໄປສັກຢາແມ່ນເຊັກປະຫວັດຄົນເຈັບກ່ອນ. ຄົນເຈັບຊື່ພໍ່ຄຳແປງ ຢູ່ບ້ານທົ່ງ ນະຄອນປາກເຊ ອາຍຸ 55 ປີ ຂາດວິຕາມິນ B12 ເຊິ່ງຢາຈະສັກແມ່ນວິຕາມິນລວມ. ກ່ອນຈະໄປສັກຢາແມ່ນຕ້ອງໄດ້ລ້າງມືກ່ອນ. ສະບາຍດີພໍ່, ພໍ່ຊື່ຄຳແປງແມ່ນບໍ່? ຢູ່ບ້ານທົ່ງ ນະຄອນປາກເຊແມ່ນບໍ່? ມື້ນີ້ລູກເປັນນັກສຶກສາພະຍາບານປີທີ 1 ມາສັກຢາໃຫ້ເດີ. ເດີພໍ່. ກ່ອນນັ້ນສັກຢາ ເຮົາມາແບ່ງກ້ວນເປັນສີ່ສ່ວນເນາະ. ອີດີແລັກ ຫາ ຊາກອມ ຫາ ອົກຊິດ ຫາ ກົກຂາ ຂາພັບນີ້ແຫຼະ. ແລ້ວເດີພໍ່. ຄັນພໍ່ມີອາການແພ້ຢາໃຫ້ຍາດ ຫຼືວ່າພໍ່ໄປເອີ້ນພະຍາບານເດີ. ແລ້ວເດີ ມາເກັບໄວ້ກ່ອນ. ວັນທີ 8 ເດືອນ 2 2024 ມື້ນີ້ເຮົາໄດ້ມາສັກຢາວິຕາມິນໃຫ້ພໍ່. ຫາກພໍ່ມີອາການວຽນຫົວ ຫຼືວ່າເປັນຜົດຜື່ນ ໃຫ້ພໍ່ໄປເອີ້ນພະຍາບານ ຫຼືວ່າໃຫ້ຍາດໄປເອີ້ນພະຍາບານເດີພໍ່.